ສະບາຍດີທີມງານທຸກໆຄົນເນາະ, ມື້ນີ້ຈະມາແນະນຳນຳສະເໜີກ່ຽວກັບເລື່ອງຂອງການສ້າງກະເປົາຂອງ Nestcoin ແລ້ວກໍສ້າງກະເປົາແລ້ວຈະເອົາກະເປົາ ເລກກະເປົານີ້ໄປຜູກມັດກັບໂຕແອັບຂອງ VB Data ຫຼືວ່າ ຜັງລະບົບຂອງ VB Data ເນາະ. ກ່ອນອື່ນກໍຄືເຮົາຕ້ອງເຂົ້າໄປທີ່ Google Chrome ກ່ອນ ແລ້ວໄປພິມຄຳວ່າ Nestcoin ເນາະ, ແບບນີ້ອອກມາແລ້ວ .io .io ເນາະ, ນີ້ຄືພິມແລ້ວມາປັບ Enter ເຂົ້າໄປ. ໂອເຄ ໂຊຂຶ້ນມາແລ້ວແບບນີ້. ຕອນທີ່ເຂົ້າມາໃໝ່ໆ ກໍຈະເປັນໜ້າຕາແບບນີ້. ໂອເຄ ແລ້ວເຮົາຕ້ອງຄລິກເຂົ້າໄປຕົວທີ່ຄຳວ່າ Sign up ເນາະ, Sign up ນີ້. ໂອເຄ ແລ້ວເພິ່ນຈະບອກໃຫ້ເຮົາເນາະ ລົງທະບຽນກ່ຽວກັບເລື່ອງຂອງໃສ່ຊື່ ແລ້ວກໍໃສ່ລະຫັດຕ່າງໆເຂົ້າໄປເນາະ. ຕອນນີ້ຄືຈະພາທຸກຄົນລົງທະບຽນໄປຕາມນີ້. ນີ້ຄືຊື່ ท็ອປທີມ ແບບນີ້. ໂອເຄ ນີ້ຄືລະຫັດທັບທີມເນາະ ຕົວຢ່າງ. ຕໍ່ມາ ເນມແທ້ແມ່ນອອກຊື່ຂ້າພະເຈົ້າຢູ່ດີເນາະ. ໂອເຄ ກໍຄືນີ້ ອົງທໍ ສຽມີ ແບບນີ້. ລັອກອິນພາສເວີດ ກໍຄືລະຫັດທີ່ເຂົ້າໄປ. ໂອເຄ ລະຫັດທີ່ເຂົ້າໄປ ກໍຈະໃສ່ໄປຕາມນີ້. ແລ້ວແຕ່ເຮົາຈະຕັ້ງຕົວໃໝ່ ຄືຕັ້ງແບບໃດ ກໍຄືຕອນນີ້ຈະຕັ້ງຕົວໃໝ່ກ່ອນ ທັບທີມ ແລ້ວກໍ 45 ເນາະ. ກໍ ໂອເຄ ນີ້ຄືລະຫັດທີ່ເຮົາຕັ້ງເຂົ້າໄປເນາະ. ໂອເຄ ໝາຍຄວາມວ່າເວລາອອກມາສີແດງແບບນີ້ຄືໃຊ້ບໍ່ໄດ້ບໍ ໄດ້ບໍ ຕ່າງໆແບບນີ້. ໂອເຄ ກໍຈະມີ Security Password ໃສ່ຄືກັນເນາະ ກໍຄືຈະມີແບບນີ້. ໂອເຄ ແລ້ວກໍຈະໃສ່ຊ້ຳ ນີ້ຄືກັນເນາະ. ໃສ່ຕົງກັນທຸກຕົວກໍໄດ້ຄືກັນເນາະ ທັບທີມ ທີມງານທັບທີມນີ້ເນາະ. ແລ້ວກໍໄປໃສ່ອີເມວເນາະ ອີເມວຈະຕັ້ງ ທີ່ຕັ້ງໄວ້ກໍຈະຕັ້ງລັກສະນະແບບໃດທີ່ເຮົາໃສ່ ນັ້ນກໍຄືອີເມວກໍຈະໃສ່ຕ່າງໜ້ອຍໜຶ່ງ ຕົວຢ່າງ ຕັ້ງເປັນອີເມວ ຈະເປັນ Gmail ຫຼືຈະເປັນ Yahoo ເນາະ ກໍໄດ້. ແລ້ວກໍມາກົດຢູ່ທີ່ຄຳວ່າ Verify Code ກໍຄືໄປກົດທີ່ນີ້ ແລ້ວເພິ່ນຈະເອົາລະຫັດເຂົ້າມາ. ໂອເຄ ຕອນນີ້ຄືລະຫັດເຂົ້າມາແມ່ນ ໂອ້ ບໍ່ເຫັນ GB JOO JOOB ບໍ ຫຼືວ່າຫຍັງວະ ເບິ່ງບໍ່ເຫັນແຈ້ງ. ປ່ຽນຕົວໃໝ່ ຖ້າບໍ່ເຫັນ ເອົາໃໝ່ອີກຮອບໜຶ່ງ. ເອົາລອງເບິ່ງ JOO B ຫຼືວ່າ JDDB ແລ້ວກໍໄປໃສ່ຕິກໃສ່ຫ້ອງນີ້ Agree to the term of service and privacy policy. ນີ້ຄືຫຼັງຈາກລຽບຮ້ອຍປັບ ຕ້ອງໄປກວດສອບວ່າທຸກຢ່າງຂໍ້ມູນທີ່ເຕີມມານີ້ຖືກຕ້ອງຫຼືຍັງ. ຖ້າເຕີມມານີ້ເບິ່ງ ກວດສອບອີເມວຖືກຕ້ອງບໍ່ ເພື່ອເພິ່ນຈະບໍ່ສົ່ງໄປທີ່ອີເມວຂອງເຮົາເນາະ ຕ່າງໆແບບນີ້. Next ກໍໝາຍຄວາມວ່າ Register fail ອ້າວ ລົງທະບຽນຜິດພາດ. ສະຫຼຸບວ່າຖ້າລົງທະບຽນຜິດພາດປັບເນາະ ກໍຄືນີ້ ກໍເອົາໃໝ່ ເອົາໃໝ່ ລະຫັດບາງເທື່ອເຮົາໃສ່ໄປເມື່ອກີ້ນີ້ ມັນອາດຈະມີຕົວໃຫຍ່ຕົວນ້ອຍບໍ ປະມານນີ້ຫັ້ນນະ. ມັນຄືຕ້ອງຕີຕົວໃຫຍ່ແດ່ນະ ແລ້ວກໍຈະມີຕົວນ້ອຍແດ່ໄປ ແລ້ວກໍຈະມີຕົວເລກແດ່ ປະມານນີ້ເນາະ. ໄປ ມັນເປັນເພາະວ່າຕົວນີ້ລະ ເມື່ອກີ້ທີ່ມັນບໍ່ຖືກ GPHD ໄດ້ປັບ ກໍໄປໃສ່ຫ້ອງນີ້ ໝາຍຕິກໃສ່ ລົງທະບຽນໃໝ່ ກໍຍ້ອນວ່າອີເມວຊ້ຳ ມັນຈຶ່ງບໍ່ໄດ້ເນາະ. ຕົວຢ່າງ ຊິໃສ່ອີເມວໃໝ່ເບິ່ງກ່ອນ ວ່າຍ້ອນອີເມວຊ້ຳ ຫຼືວ່າຍ້ອນ W ໂອ້ ຕົວໃດອີກເນາະ UQD Agree ລອງເບິ່ງເນາະ ທັບທິມ ຊື່ອົງທອງ ແລ້ວກໍເບິ່ງດູວ່າໄດ້ບໍ່. ໂອເຄ ຮູ້ແລ້ວ ເຫດຜົນກໍຄືອີເມວຊ້ຳຈະບໍ່ໄດ້ເນາະ ໃຊ້ອີເມວໄປໃສ່ຫຼາຍລະຫັດບໍ່ໄດ້ເດີ ບໍ່ຕ້ອງໃຊ້ອີເມວຊ້ຳເນາະ ຕ້ອງໃຊ້ອີເມວໃໝ່. ໂອເຄ ນີ້ຄືເຫດຜົນທີ່ເຮົາຕ້ອງ ເວລາສະໝັກເນາະ ໂອເຄ ເວລາສະໝັກ ເຮັດຈັ່ງໃດຈຶ່ງຈະຜ່ານ ຄືຕ້ອງໃຫ້ໄດ້ຕົວນີ້. ຫຼັງຈາກທີ່ເຮົາສະໝັກກະເປົາ Nextcoin ໄດ້ແລ້ວປັບ ຈະມາເຫັນທີ່ແດັຊບອດ ກໍຄືຈະເປັນແບບນີ້ Nextcoin ກໍຈະ 000 ຈະບໍ່ມີຫຍັງເລີຍ. ຣີພອດກໍຈະເຫັນຢູ່ນີ້ ທິເກັດກໍຄລິກໄປເບິ່ງ ແລ້ວໄປເບິ່ງຕະຫຼາດເນາະ. ຕອນນີ້ຄືຈະພາມາເບິ່ງວ່າ ນີ້ຄືເວລາເຮົາຈະຖອນເງິນກັບເວລາເຮົາຈະຝາກເງິນເຂົ້າໄປກັບກະເປົາ Nextcoin. ຕົວຢ່າງນີ້ຄືກະເປົາ Nextcoin ເຮົາມາເບິ່ງວ່ານີ້ຄືເລກກະເປົາເນາະ ເລກກະເປົາຂອງ Nextcoin ຫຼືເວລາເຮົາຕ້ອງການຝາກ Nextcoin ເຂົ້າໄປ ກໍຄືເຮົາຈະເຫັນນີ້ ແລ້ວກໍກັອບປີ້ ກັອບປີ້ນີ້ປັບ ແບບນີ້. ຫຼັງຈາກກັອບປີ້ແລ້ວ ຄັດລອກເນາະ ກໍຄືກັອບປີ້ແລ້ວປັບ ຈະໄປໃສຕໍ່? ກໍຄືເວລາເຮົາກັອບປີ້ຕ້ອງໄປຜັງສະມາຊິກເນາະ ກໍຄືຕົວນີ້ ໄປເບິ່ງເລື່ອງຂອງຟິດເນັດເນາະ ດອດຄອມ ຄືເຂົ້າໄປທີ່ VB Data ກໍຄືເຂົ້າໄປທີ່ທັອບທີມ ທັອບທີມ ໂອເຄ ແລ້ວກໍໄປທີ່ລະຫັດຂອງທັອບທີມກ່ອນເນາະ. ໂອເຄ ລອງເບິ່ງ ນີ້ຄືລະຫັດຂອງທັອບທີມ ໄດ້ເຂົ້າມານີ້ປັບ ນີ້ຄືເຫັນເນາະ. ໂອເຄ ແລ້ວເຮົາກໍຈະເຂົ້າໄປ ທັອບທີມມີຢູ່ 2499. ຕອນນີ້ຄືເຂົ້າມາທີ່ແດັຊບອດ ເຂົ້າສູ່ໜ້າຕາຂອງແດັຊບອດ ຈະຢູ່ໜ້າຕາແບບນີ້. ແລ້ວເຮົາຕ້ອງການຢາກເອົາເລກກະເປົາເມື່ອກີ້ທີ່ໄປສະໝັກໃສ່ ກໍຕ້ອງເຂົ້າໄປນີ້ ບໍ່ແມ່ນ ໂທດທີ ໄປທີ່ໂປຣໄຟ ໂປຣຟິດ ກໍຄືໂປຣໄຟ ໂປຣໄຟກໍຄືໂປຣໄຟນີ້ ກໍຄືເຂົ້າມານີ້ປັບ ເບິ່ງ ນີ້ເປັນເລກກະເປົາຂອງທະນາຄານໃດຕ່າງໆ ກໍມາໃສ່ເນາະ. ອັນນີ້ຄືເລກກະເປົາບລັອກເຊນ. ຫຼັງຈາກນີ້ເຮົາກໍມາເຕີມຂໍ້ມູນເບິ່ງ ຜູ້ສະປອນເຊີແມ່ນນີ້ ທັອບທີມ ຊື່ແທ້ ແລ້ວກໍປະເທດ ເພດ ເບີໂທລະສັບ ທະນາຄານກະສິກອນໄທ ແລ້ວກໍມາເລກທີ່ບັນຊີ. ເວລາເພິ່ນມາຮອດຫ້ອງນີ້ນະ ອໍເດີນີ້ຄືຕ້ອງມາເລືອກຄຳວ່າບລັອກເຊນ FCC ກ່ອນເນາະ. ຫຼັງຈາກນີ້ກໍຈະມີຫ້ອງບລັອກເຊນ FCC. ທຸກຄົນທີ່ເວລາສະໝັກມາຮອດນີ້ປັບ ຕ້ອງມີເລກກະເປົານີ້ມາວາງໃສ່ນີ້. ຖ້າບໍ່ມີ ຄືຕ້ອງເອົາຂອງແມ່ທີມ ຫຼືຂອງຜູ້ໃດຜູ້ໜຶ່ງມາວາງໃສ່. ຖ້າເຮົາບໍ່ວາງຕົວນີ້ໃສ່ ແນ່ນອນຮັບປະກັນຄືບໍ່ສາມາດອັບເດດໄດ້ເນາະ. ແລະ ຫຼັງຈາກເມື່ອກີ້ທີ່ເຮົາກັອບປີ້ໄດ້ມາແລ້ວ ເລກກະເປົາຂອງ Nextcoin ມາວາງໃສ່ນີ້. ຫຼັງຈາກວາງໃສ່ນີ້ແລ້ວປັບ ຕ້ອງໄປໃສ່ Security Password ທີ່ເຮົາເຄີຍໃຊ້ຄຳວ່າ Top Up ນີ້ນະ. ແຕ່ກ່ອນທີ່ເຮົາໃຊ້ Top Up ຫຼືໂອນເງິນຕ່າງໆ ແມ່ນຕົວນີ້ຄືເອີ້ນວ່າ Security Password ເນາະ. ແລ້ວເຮົາກໍໄປໃສ່ລະຫັດນີ້ໃສ່. Security Password Submit ເຂົ້າໄປ. ໝາຍຄວາມວ່າໃສ່ລະຫັດຜິດ ອາດຈະປະມານດົນເຕີບແລ້ວບໍ່ຈື່. ລອງອີກຮອບໜຶ່ງ ຜິດ. ຄືຂັ້ນຕອນນີ້ຄືຕ້ອງ ຕ້ອງໃສ່ໃຫ້ຖືກເນາະ security password ຂອງເຮົາແຕ່ກ່ອນທີ່ເຮົາເຄີຍໃຊ້ top up ຫັ້ນນະ ເລື້ອຍໆ ມັນຕ້ອງຈື່ ຖ້າບໍ່ຈື່ຄືບໍ່ໄດ້ ກ່ຽວກັບເລື່ອງຂອງເລກກະເປົາ security password ນີ້. ດັ່ງນັ້ນໃນນີ້ຄືຂ້າພະເຈົ້າເອງຈະມາ ໂອ້ ບໍ່ຈື່ຄືກັນເດີ ເລກກະເປົານີ້ເດີ ກະເປົາວ່າອ້ວນຢູ່ ເຄັບ ໂອເຄ ສຳເລັດ ໂອເຄ ສຳເລັດເປັນທີ່ຮຽບຮ້ອຍແລ້ວ ນີ້ຄືຖືກຕ້ອງ ໂອເຄ ຄືຕ້ອງເນາະ ຕ້ອງຈື່ລະຫັດ security password ນີ້ ຖ້າບໍ່ຈື່ຄືເມື່ອກີ້ທີ່ເຮັດເຂົ້າໄປນະ ສອງສາມເທື່ອບໍ່ຖືກເນາະ ນີ້ຄືສອງສາມຮອບບໍ່ຖືກ ນີ້ຖືວ່າເປັນທີ່ສຳເລັດຮຽບຮ້ອຍແລ້ວ ໂອເຄ ກັບເຂົ້າສູ່ dashboard ແລ້ວກໍໄປກວດສອບອີກຮອບໜຶ່ງວ່າມີແລ້ວບໍ່ ເລກກະເປົາເນາະ ເບິ່ງນີ້ ເຫັນແລ້ວມີເລກກະເປົາສອງເລກກະເປົາ ນີ້ຄືຖືກຕ້ອງແລ້ວ ຖືວ່າການທີ່ເອົາເລກກະເປົາມາຜູກມັດໃສ່ນີ້ເປັນທີ່ສຳເລັດຮຽບຮ້ອຍໄປແລ້ວ. ຕອນນີ້ຕ້ອງກັບຄືນກ່ອນ dashboard ເຫດຜົນກໍຄືວ່າ ເງິນເຫຼົ່ານີ້ຫາຍໄປໃສໝົດເນາະ ກໍຄືເງິນຂ້າງເທິງທີ່ຫາຍ ກໍຄືມາຈາກຫ້ອງນີ້. ຫ້ອງນີ້ແມ່ນໝາຍຄວາມວ່າ Top Finless Coin Wallet ກໍຄືເນາະ ເຮົາມີເງິນຢູ່ໃນຫ້ອງຂອງ Ocean Wallet ແມ່ນ 700,000 ກວ່າ ບໍ່ແມ່ນ 77,000 ປ່ຽນມາເປັນຫ້ອງນີ້ Nestcoin ໄດ້ຢູ່ 57 ຫ້ອງນີ້ແມ່ນເປັນເງິນຈາກ Final Coin Saving ເຫຼືອ 285 ປ່ຽນມາເປັນຫ້ອງ Nestcoin Wallet ໄດ້ຢູ່ 2,288. ຕໍ່ມາຫ້ອງນີ້ ເງິນຈາກ FC 11,442 ປ່ຽນມາໄດ້ຢູ່ທີ່ 154 Nestcoin ເນາະ. ນີ້ຄືທີ່ເຮົາເຫັນທັງໝົດໜ້າຕາຂອງ Top Team ເດີ ນີ້ເດີ ລະຫັດ Top Team ເດີ. ໂອເຄ ນີ້ຄືເປັນທີ່ສຳເລັດຮຽບຮ້ອຍແລ້ວ. ບັດນີ້ເຮົາໄປເບິ່ງຢູ່ທີ່ກະເປົາຂອງ Dashboard ກະເປົາ Nestcoin ມາເບິ່ງນີ້ ເຮົາໄປເບິ່ງຕະຫຼາດຂອງ Nestcoin ກໍຄືຈະເຫັນເນາະ ທຸກສະກຸນເງິນ ບໍ່ວ່າຈະເປັນ Bitcoin, Ethereum, Ripple, Bitcoin Cash, EOS, Litecoin, Stellar ຫຼືຫຼາຍໆຍີ່ຫໍ້ເນາະ ຕາມມານີ້. ຄູນໄປວ່າມີກະເປົາຂອງ ມີສະກຸນເງິນຂອງ Nestcoin ຫຼືຍັງ? ຍັງບໍ່ເຫັນ ຍັງບໍ່ເຫັນກະເປົາ ຫຼືສະກຸນເງິນຂອງ Nestcoin ຢູ່ໃນຜັງນີ້. ນັ້ນໝາຍເຖິງວ່າເພິ່ນຍັງບໍ່ເປີດຊ່ອງທາງໃນການຖອນເງິນໃຫ້ເຮົາທຸກຄົນ. ດັ່ງນັ້ນທຸກຄົນຕ້ອງອົດໃຈລໍກ່ອນເນາະ ເມື່ອໃດທີ່ເຮົາເຫັນເລກກະເປົາມາໂຊຢູ່ນີ້ ນັ້ນຄືເມື່ອນັ້ນລະ ເຮົາກໍຈະມີໂອກາດໃນການທີ່ຈະຖອນເງິນໄດ້ທຸກໆຄົນເນາະ. ສຳລັບຂ້າພະເຈົ້າເອງກໍອະທິບາຍ ແລ້ວກໍຊີ້ແຈງເລື່ອງຂອງການຕັ້ງກະເປົາ ຕັ້ງວິທີແນວໃດ ໄດ້ເຮັດແນວໃດ ນະ ຈະມາຜູກມັດຢູ່ທີ່ຫ້ອງນີ້ໄດ້ແບບໃດ. ມາເຖິງຈຸດນີ້ກໍເປັນທີ່ສິ້ນສຸດ ແລ້ວທ່ານໃດທີ່ຍັງບໍ່ເຂົ້າໃຈຕົວໃດກໍສາມາດເນາະ ຖາມເພີ່ມເຕີມໂດຍກົງກັບແມ່ທີມ ຫຼືວ່າຄົນທີ່ບັນຍາຍກໍໄດ້ເນາະ. ສຳລັບການບັນຍາຍເຖິງຈຸດນີ້ກໍໂອເຄ ຊາ ໂອເຄເນາະ ກໍຄືເງິນຕ່າງໆເຫຼົ່ານີ້ເຫຼືອ 0 0 0 0 0 ມັນຍ້າຍມາຫ້ອງນີ້ເນາະ ແບບນີ້. ໂອເຄ ທຸກຄົນຄົງຈະເຂົ້າໃຈເລື່ອງຂອງການທີ່ໂຍກຍ້າຍເນາະ. ແລ້ວໄປເບິ່ງຢູ່ຫ້ອງນີ້ເດີ ວ່າກວດສອບວ່າຍ້າຍຕົວນີ້ມາໃສ່ຫ້ອງນີ້ ຍ້າຍຕົວນີ້ມາຢູ່ຫ້ອງນີ້ໄດ້ເທົ່າໃດ. ນັ້ນຄືເຮົາມີຂໍ້ມູນເຕັມທີ່ຢູ່ນີ້ໃຫ້ທຸກຄົນໄດ້ເບິ່ງເນາະ. ສຳລັບການບັນຍາຍເຖິງຈຸດນີ້ກໍສິ້ນສຸດແຄ່ເທົ່ານີ້ກ່ອນ.